ໃຜເປັນຄົນລົງມືໃຫ້ຫັ້ນນະ? ເຮົາ. ຮະ? ຕັດໃຫ້ລູກເອງເລີຍບໍ່ອັນນີ້ນະ? ເຮົາໂທຫາເມຍໂອນເງິນໃຫ້ເຮົາແດ່ ເຂົາວ່າບໍ່ມີເງິນ ຜົວເຮົາເຈັບແຮງ ຜົວເຮົາໂທຫາເມຍ ເຮົາເຈັບແຮງ ໂອນເງິນໃຫ້ເຮົາແດ່ 500,000 ເຮົາຢາກສັກ ຊື້ຢາ ຢາກສັກ. ແມ່ນຫຍັງບາດນີ້ຄືເຫຼື້ອມມາມາບແທ້ນະ? ວ້າ ໂອ້ ບໍ່ຄືເດ້ບາດນີ້ ບໍ່ເທ່ເລີຍແບບນີ້ເນາະ. ໂອ້ ບໍ່ຄືເລີຍ. ແຕ່ວ່າໜ້າລາວບັດຊິເບັ່ງໆແລ້ວລະພີ່ນ້ອງເນາະ ຄັນວ່າຕັດຜົມອອກໄປລະ. ເອົາ ດຽວເບິ່ງນຳກັນເນາະ ຜົນງານນີ້ຊິແມ່ນຂອງໃຜນີ້ ຂອງລົງມືນີ້. ແຕ່ວ່າເບິ່ງຂ້າງຫຼັງນີ້ຄືລາຍໂອ້ຍຖ້ອຍຢູ່ເນາະ ປານຫາງຕໍ່. ເອົາ ພີ່ນ້ອງເນາະ ເປີດພາບມຸມກ້ອງມາພົບເຈີກັນອີກຄືເກົ່າເນາະ ຢູ່ເຂດຂອງທາງນ້ອງພະລັກເນາະ ທາງນ້ອງອອນກະນີ້ແຫຼະພີ່ນ້ອງເອີຍເນາະ ມານັ່ງມາຫຼິ້ນນຳກັນ ກັບເວລາບ່າຍ 3 ໂມງ ຊິເຂົ້າ 3 ໂມງເຄິ່ງແລ້ວລະ ຕອນນີ້ກະພີ່ນ້ອງເນາະ ຫາກໍອອກມາແຕ່ກຸ່ມຕາດສະແລນ ເຂົ້າໄປແລ້ວອັບໂຫຼດຄລິບບໍ່ໄດ້ພີ່ນ້ອງເອີຍ ກໍເລີຍອອກມາກ່ອນເນາະ. ກັບເຂົ້າກໍຍັງບໍ່ທັນໄດ້ກິນຢູ່ພີ່ນ້ອງເອີຍ ປະມານບ່າຍ 3 ໂມງແລ້ວ ຕອນນີ້ກໍເຂົ້າທ່ຽງເນາະ. ດຽວຈົບຈາກວຽກນີ້ກໍຈັ່ງອອກຫາກິນເຂົ້າກິນນ້ຳເນາະພີ່ນ້ອງເນາະ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ຍິ້ມເລີຍທາງນັ້ນບັດນີ້. ເອົາ ສະບາຍດີກ່ອນ. ສະບາຍດີເດີ ສະບາຍດີ. ເອົາເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຫັ້ນນະ ເສື້ອສີຟ້າຫັ້ນນະ ໃຫ້ສະບາຍດີແດ່ຫະ. ສະບາຍດີ ສະບາຍດີ ພະລັກ ສະບາຍດີ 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 ໄປ ສະບາຍດີ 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 ສະບາຍດີ. ຂໍອະນຸຍາດກັບໜ້າກ້ອງກ່ອນ ໃຊ່ນະ ເຮັດໃໝ່ຢູ່ຫະ. ສະບາຍດີ ເອົາ ສະບາຍດີ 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 ສະບາຍດີ. ໂອ້ຍ ມາຫຼອນຄັກແທ້ບາດນີ້ບໍ? ເປັນຈັ່ງໃດອັນນີ້ເນາະ? ໃຜເປັນຄົນລົງມືໃຫ້ຫັ້ນນະ? ເຮົາ. ຮະ? ຕັດໃຫ້ລູກເອງເລີຍບໍ່ອັນນີ້ນະ? ໂດຍ. ນະ ໄປນຳໃຜກໍໄດ້ເດ້ນີ້ເນາະ. ໂດຍ. ບໍ່ລືບໍ່? ອໍ ລາຍຖ້ອຍຢູ່ເນາະ ແຕ່ວ່າໂລ່ງດີເດ້ແບບນີ້ເນາະ. ໂດຍ. ຫາກະຕັດແລ້ວນີ້ບໍ່ນ້ອງ? ຫາກະແລ້ວ. ອ່ະ ເດີ ໄປກ່ອນ. ໂອ້ ຍັງກະຍ່າງແລ້ວນີ້ ໂຕ ແດດແຮງ. ບໍ່ໄດ້ໄຫ້ ບໍ່ໄດ້ຫຍັງບໍ່? ລາວໄຫ້. ໂອ້ ເຈົ້າກໍຖືວ່າເກັ່ງເດ້ນີ້ ຕັດຜົມຈົນແລ້ວນີ້ເນາະ. ລາວຫຼັບ ນອນຫຼັບເລີຍເດ້. ເອົາ ທາງອາເຈືອງນີ້ຄືເກົ່າເນາະ. ໂດຍ. ໄປຖາງໄຮ່ ສອງສາມມື້ແລ້ວບໍ່ໄດ້ພົບນ້ອງເພິ່ນ ພີ່ນ້ອງ ຕັ້ງແຕ່ເຂົ້າໄຟ. ລອງເບິ່ງຊ່ວງແລງໆກ່ອນຊິເຂົ້າມາຫາໃໝ່. ເອົາ ທາງນ້ອງອອນນີ້ເປັນຈັ່ງໃດແມ່ຄ້າ? ນີ້ໄຂ່ມົດແດງເຮົາ ຊ່ວງນີ້ໄປແດ່ຄືເກົ່າຢູ່ບໍ່? ໂດຍ ມື້ແຕ່ເຊົ້າ ມື້ວານນີ້ເຮົາໄປຫາໄຂ່ມົດແດງແດ່. ເຮົາໄປຂາຍແຕ່ເຊົ້ານີ້ ກໍເຮົາເມືອບ້ານກໍຜົວເຮົາໂທຫາເມຍໂອນເງິນໃຫ້ເຮົາແດ່ ເຂົາວ່າບໍ່ມີເງິນ ຜົວເຮົາເຈັບແຮງ. ຜົວໂທຫາຊັ້ນບໍ່? ໂດຍ. ໂດຍ ເອົາ ເບິ່ງເດີ ສານ້ອງຮັກເພິ່ນ. ເອົ້າ ຍັງວ່າແທ້ນີ້ພີ່ນ້ອງ ຜົວໂທຫາມື້ເຊົ້ານີ້ບໍ່? ໂດຍ. ເປັນແນວໃດນະ? ລອງເລົ່າໃຫ້ຟັງຢູ່. ເຮົາເມືອແຕ່ຂາຍຜັກນັ້ນ ເຮົາກຳລັງເຮັດກິນ ກັບຜົວເຮົາໂທຫາ ເມຍເອີຍ ເຮົາເຈັບແຮງ ໂອນເງິນໃຫ້ເຮົາແດ່ 500,000 ເຮົາຢາກສັກ ຊື້ຢາ ຢາກສັກ ໃຫ້ໂທຫາ. ລາວວ່າ ຜົວເຈົ້າເດີ ຢາກໂທຫານີ້ເດີ. ເຮົາວ່າ ໂດຍ ໂດຍ. ເຈີແບບຜົວເຮົາເວົ້າໃສ່ເຮົາ ເມຍເອີຍ ໂອນເງິນໃຫ້ເຮົາແດ່. ກໍເຮົາວ່າບໍ່ມີເງິນ ເຮົາຫາໄປຂາຍຜັກ ເຮົາໄດ້ 300,000 ສາມມື້ໄປ ເຮົາ າຂໍໂອນ 300,000 ບໍ່ໄດ້ ລາວຢາກໄດ້ 500,000. ນີ້ຜົວເຈັບແຮງ ເຮົາບໍ່ໄດ້ກິນເຂົ້າເລີຍ. ເພາະວ່າເຫັນໜ້າເສົ້າໆເນາະ ໜ້າຊີດໆເນາະ. ມື້ເຊົ້ານີ້ບໍ່? ໂດຍ ແຕ່ເຊົ້ານີ້ ເຈົ້າໄປຂາຍຜັກມາແລ້ວ ບັດນີ້ອັນວ່າຜົວເຈົ້ານະໂທມາ. ໂດຍ ເຮົາຫາເງິນບໍ່ໄດ້ຢຸດບໍ່ໄດ້ເຊົາ ເຮົາໄປຕະຫຼອດຄູ່ມື້ ເຮົາໄປຂາຍຢູ່ຊາຍແດນ ໄປຕະຫຼອດເຊົ້າເດ້ ມື້ລະແສນເຮົາໄດ້ ມື້ລະແສນ ບັດສາມມື້ເຮົາຂາຍໄດ້ 300,000 ກໍເມື່ອມື້ນີ້ກໍຜົວເຮົາໂທຫາເລີຍ. ຕອນເຮົາໄປຢ້ຽມຢາມ ເຮົາໃຫ້ເງິນມື້ນີ້ລະ ຜົວເຮົາໂທເຮົາ ໂທຢາກໃຫ້ເຮົາໂອນເງິນ. ໄປແບບລາວໄປຊື້ຢາປິ່ນປົວລາວເອງນີ້ບໍ່? ໂດຍ ຢາກຊື້ຢາ ຜົວເຮົາວ່າຢາກຊື້ຢາ ເຮົາຜູ້ເມຍເອີຍ ເຮົາເຈັບແຮງ ເຮົາວ່າເຮົາບໍ່ມີເງິນ ມີເງິນຢືມເງິນເຂົາ ຜົວເຮົາວ່າ. ສະແດງວ່ານີ້ລາວຕ້ອງການ ໂດຍ ເພາະວ່າຢ້ານເຈັບປ່ວຍເນາະ. ບັດນີ້ເຈົ້າອັນນັ້ນລະບໍ່ ສາ ໄດ້ລະບໍ່ ເງິນຢືມສົ່ງໄປໃຫ້ຜົວນະ? ໄດ້ 400,000 ເງິນນ້ອງເຮົາກໍ 100,000 ເງິນເຮົາ 300,000. ເງິນເຈົ້ານະ 300,000. ໂດຍ ແລ້ວກະເງິນນຳນ້ອງ ນ້ອງສອນບໍ່? ໂດຍ ນຳນ້ອງສອນນະ 100,000. ໂດຍ ອັນໄດ້ 400,000 ແລ້ວເນາະ. ໂດຍ ເຮົາໃຫ້ລາວໂອນໃຫ້ເຮົາ ເຮົາຊິໃຫ້ລາວແດ່ 20,000. ບັດນີ້ໃຜອັນຊິເປັນຄົນໂອນໃຫ້ນະນ້ອງ? ແມ່ອີບິມ ມື້ໄປສົ່ງເຮົານັ້ນ. ເອົາເງິນໃຫ້ລາວ ແລ້ວໃຫ້ລາວໂອນໄປບັນຊີຢູ່ພຸ້ນເນາະ. ໂດຍ ແປວ່າລາວຮູ້ຈັກກັນກັບຄົນຢູ່ພຸ້ນແມ່ນບໍ່? ລາວຮູ້ຈັກ ຍັງບໍ່ໄດ້ຖາມ. ຄັນຜົວເຮົາເວົ້າ ຄັນເຈົ້າໂອນເງິນ ໂທເບີນີ້ເລີຍເດີ ແລ້ວຜົວເຮົາເວົ້າ. ແຕ່ວ່າຍັງບໍ່ທັນໄດ້ໂອນໄປໃຫ້ເນາະ? ໂດຍ ຍັງ. ລາວວ່າລາວຢາກໄດ້ 500,000 ຊັ້ນບໍ່? ໂດຍ ລາວຢາກໄດ້ 500,000 ລາວວ່າເຈັບແຮງ ເມຍເອີຍ ເຮົາເຈັບກໍອົດເອົາ ເຮົາເວົ້າໃສ່ຜົວ. ຕອນນີ້ນັ້ນ ຜົວເຈົ້ານັ້ນໄດ້ໂທມານະ ຄຸຍກັບລາວເອງເນາະ? ໂດຍ ຄຸຍກັບລາວເອງ ຄຸຍກັບເຮົາເອງ. ບໍ່ໄດ້ວ່າແບບເຈັບແຮງເນາະ? ໂດຍ. ໂອ້ ບໍ່ໄດ້ຖາມບໍ່ວ່າລາວກ່ຽວກັບອີ່ຫຍັງ ເຈັບແບບໃດນະ? ເຈັບ ລາວວ່າເຈັບເປັນໂຕມາ ເຈັບໝົດ ລາວວ່າ ກໍເປັນອ້ວນ ແບບເຈັບເປັນເຮົາເຈັບ ແບບຕົນກະໂຕນີ້ບໍ່ ແບບນະ? ໂດຍ. ເຈັບແບບບວມມັນເດ້ ເຈັບເປັນບວມ. ໂອ້ ເຈັບບວມ. ໂດຍ ລາວວ່າເຈັບແຮງ ເມື່ອຍ ເມື່ອຍແຮງ ລາວວ່າເຈັບແຮງ ເມຍເອີຍ ຊ່ອຍເຮົາແດ່ ໂອນເຮົາແດ່ເງິນ. ເຮົາວ່າຈັກຊິຊ່ອຍແນວໃດ ເຮົາກໍບໍ່ມີເງິນໃຫ້ ເຮົາຢືມເງິນເຂົາ ເງິນ ເຮົາຈັກຊິຢືມເງິນໃຜເດ້ ເງິນນ້ອງເຮົາຂໍ 100,000 ນ້ອງກໍຍັງໄປຮັບຈ້າງ ກໍບໍ່ມີຄືກັນ ເຮົາກໍໄປຫາຜັກກູດ ໄປຫາມົດແດງໄປຂາຍ ຈົນບາດໝົດໂຕເຮົາ ມົດແດງຄົບ. ແມ່ນຢູ່ ແກ້ມເນາະ. ໂດຍ ມົດແດງ ນີ້ກໍມົດແດງຄົບ. ເຮົາກຳລັງເຮັດກິນກໍພາລູກກິນເຂົ້າ ກໍຜົວໂທຫາກໍບໍ່ໄດ້ກິນເຂົ້າເລີຍ. ມັນບໍ່ໄດ້ກິນເຂົ້າເລີຍດຽວນີ້ເນາະ. ໂອ້ຍເນາະ. ໃຈກໍບໍ່ມ່ວນບໍ່ຊື່ນ ຈັກມື້ໃດສະບາຍໃນໃຈ. ຂ້ອຍກໍບໍ່ສະບາຍເລີຍໃນໃຈ ມື້ໃດກໍເຈັບຕະຫຼອດ. ຈັກຊິເວົ້າແນວໃດເນາະ ມັນຍາກເນາະ. ໂດຍ. ຄັນວ່າເຮົາບໍ່ຊ່ອຍ ບັດຜູ້ຢູ່ພຸ້ນບັດຍັງລຳບາກກວ່າເຮົາອີກ. ໂດຍ ບັດນີ້ເນາະ ເຮົາຈຳເປັນຕ້ອງຊ່ອຍ. ຜົວຢູ່ເຮືອນກໍລຳບາກ ຜົວຢູ່ ໄປບຳບັດກໍລຳບາກເຮົາ. ບັດນີ້ກະ ຖ້າສົມມຸດອອກມາບັດ ກໍຈັກຊິແນວໃດບັດນີ້ເນາະ. ໂດຍ. ຢ້ານມັນເປັນຄືເກົ່າ ໜັກຄືເກົ່າຢູ່ ຊິ ໂອ້ຍ ພໍແຮງແຫຼະພີ່ນ້ອງເອີຍ. ແບບລູກກໍຢາກກິນນັ້ນຢາກກິນນີ້ກໍຂໍນຳເຮົາ ກໍເຮົາບໍ່ໄດ້ຢຸດບໍ່ໄດ້ເຊົາ ໄປຂາຍຕະຫຼອດຄູ່ມື້ ກໍຍ້ອນຢາກລ້ຽງ ຕັ້ງໃຈລ້ຽງລູກ ກໍຜົວກໍຢາກລ້ຽງຢູ່ ແຕ່ຜົວກໍແບບບໍ່ໄຫວເດ້ ທັງຜົວທັງລູກ ສ່ຳນີ້ກໍ FC ຊ່ອຍສະບາຍສ່ຳນີ້. ເຮົາເມື່ອຜົວໂທຫາກໍເຮົາບໍ່ໄດ້ກິນເຂົ້າ ກໍເຮົາໄຫ້ຕະຫຼອດເດີ ຄິດຕະຫຼອດ. ລູກເຮົາເຫັນເຮົາໄຫ້ ແມ່ໄຫ້ເຮັດຫຍັງ? ພໍ່ໂທຫາລູກເອີຍ ເຮົາເວົ້າໃສ່ລູກ ໂທຫາຢາກໄດ້ເງິນ ພໍ່ເຈັບແຮງ ແບບເຈັບ ແບບວ່າປວດກະຕົນກະໂຕ ແບບວ່າບວມນະນີ້ເນາະ. ໂດຍ. ແນວໃດຊະບາດນີ້ພີ່ນ້ອງເອີຍເນາະ ມີແຕ່ວ່າໂອນເງິນໄປໃຫ້ລາວ ແລ້ວໃຫ້ລາວໄປຊື້ຢາເນາະ. ໂດຍ. ເຮົາຖາມຜົວເຮົາມື້ນັ້ນ ເຮົາໃຫ້ 400,000 ຜົວເຮົາວ່າໝົດແລ້ວ ໝົດແລ້ວຊື້ຂອງຢູ່ຂອງກິນ. ໂທແລ້ວກໍເຈົ້າແລ່ນໂທຢູ່ໃສເກາະ ຄຸຍຢູ່ໃສມື້ເຊົ້ານີ້ ຢູ່ເຮືອນເຈົ້າເອງນີ້ບໍ່? ລາວໂທໂທລະສັບຜົວ ແບບຜົວເຮົາໂທໂທລະສັບ ລາວຢູ່ນຳຜົວ. ຄົນຢູ່ພຸ້ນບໍ່? ໂດຍ. ໂທມາຫາ ໂທມາເຄື່ອງໃຜບາດນີ້ນະ? ໂທເຄື່ອງລາວນີ້ເດີ. ຮະ? ໂທເຄື່ອງແມ່ບິມນັ້ນ ແບບໂທເບີແຕ່ບ່ອນຜົວເຮົາຢູ່ນັ້ນ ໂທໂທລະສັບເຮົານີ້ ເຮົາຮັບເອງ. ບໍ່ແມ່ນອັນວ່າຜົວເຈົ້ານັ້ນໂທມາແຕ່ພຸ້ນເນາະ? ໂດຍ. ໂທມາແຕ່ພຸ້ນນະ ໂທມາຫາພີ້ ບໍ່ໄດ້ແມ່ນໂທມາຫາໂທລະສັບເຈົ້າເອງບໍ່? ໂທມາໂທລະສັບເຮົາເອງ. ໂທລະສັບເຈົ້າເອງບໍ່? ໂດຍ. ແຕ່ລາວບອກໃສ່ເຮົາ ຄັນແບບຢາກໂອນ ຄັນມີເງິນຢາກໂອນໃຫ້ເຮົານີ້ ໃຫ້ເຮົາໄປເຮືອນເອື້ອຍວັດນັ້ນເດີ. ອໍ. ໃຫ້ລາວໂອນໃຫ້. ກໍແຄ່ວ່າມີບັນຊີອັນນັ້ນແລ້ວເນາະ? ໂດຍ. ອໍ ຄືວ່າແລ້ວລອບທີ່ແລ້ວລາວກໍເປັນຄົນພາໄປເນາະ? ໂດຍ ລາວໄປສົ່ງແລ້ວເທື່ອໜຶ່ງ ກໍຜົວເຮົາເຫັນແລ້ວກໍຜົວເຮົາຂໍໂທດຂໍອະໄພເດ້ ແບບລາວເອົາເຄື່ອງແມ່ບິມນັ້ນເດ້ ຕອນຫຼັງຍັງຢູ່ເຮືອນ. ແມ່ນ ຕອນທີ່ລ່ວງເກີນກ່ອນໜ້າຫັ້ນເນາະ. ໂດຍ ແຕ່ເອື້ອຍເວົ້ານັ້ນ ແນວນັ້ນເຫັນແລ້ວບໍ່ ຈຳໄດ້ແລ້ວບໍ່? ຜົວເຮົາເວົ້າຈຳໄດ້ ຂໍໂທດຂໍອະໄພເດີເອື້ອຍເອີຍ ເຮົານີ້ເຮັດເຮືອນເຈົ້າ ວ່າໃຫ້ເອົາຂະໜົມເຄື່ອງຂອງໃຫ້ລູກກິນ ຜົວເຮົາເອົາມື້ນັ້ນ ແບບລູກເຮົາຍັງສອງຢູ່ເຮືອນເດ້ ສອງເຮົາເອົາໄປແລ້ວ ເອົາເຄື່ອງຂອງແມ່ບິມກະໃຫ້ລູກກິນຢູ່ເຮືອນນີ້. ໂອ້ ເນາະ ຍາກເນາະ ຄັນຊິເວົ້າກະ ຄັນວ່າປະກະປະບໍ່ໄດ້ບາດນີ້ເນາະ. ໂດຍ. ເຮົາກໍຕ້ອງເບິ່ງບາດນີ້ ຜົວປະເຮົາບໍ່ໄດ້ຄິດຮອດເນາະ. ແບບຜົວບໍ່ມັກເດ້ ຕອນທີ່ເຮົາບອກຜົວເຮົາ ເຮົາເວົ້າ ຜົວເຮົາເວົ້າຕາມໃຈເຮົາ ຄັນເຮົາຕິດຄຸກເຈົ້າເມືອເລີຍ ບໍ່ຕ້ອງຖ້າຜົວ ກໍເຮົາຍັງຖ້າ ເຮົາຢາກຢູ່ເຮືອນເຮົາເອງ. ຄັນຜົວເມືອນີ້ ຜົວກໍເມືອບ້ານ ກໍຜົວປະເຮົາຄິດຮອດບໍ່ໄດ້ຫຼາຍສ່ຳນີ້. ອັນນີ້ແຫຼະ ນ້ອງຮັງເບິ່ງເອົາເດີ ບໍ່ຕ້ອງເບິ່ງໄກນີ້ ເບິ່ງໃກ້ໆນີ້ນະນີ້ ຊີວິດ. ແລ້ວຍັງວ່າ ຈັ່ງບອກວ່າເວລາເຂົ້າມາກໍມີແຕ່ວ່າຮັກແພງກັນ ໃຜມາຫາສູ່ ຕ້ອນຮັບເພິ່ນ ບໍ່ແມ່ນວ່າເຂົ້າມາຜິດຖຽງກັນ ເຮືອນຊານລານແປ້ນ ທຸບຕີໝຸ່ນພະລະພະພາຍ ເຮືອນຫຍັງຫົກເຮື້ອ ບໍ່ເບິ່ງບໍ່ແຍງຊິ ໂອ້ ບໍ່ໄດ້ໃດ໋. ບໍ່ຕ້ອງເບິ່ງໄກເດີນີ້ ເບິ່ງຕົວຢ່າງຄືທາງນ້ອງອໍນີ້ແຫຼະນີ້ນະ. ອັນນີ້ມັນກໍເກີດຈາກເຮົາເອງໃດ໋. ອັນນີ້ກໍຜົວລາວເຮັດເອງ. ແມ່ນ. ຜົວເຮັດເອງ ແຕ່ວ່າບັດມາລົງກຳນຳຜູ້ນີ້ ເມຍຕ້ອງເປັນຄົນດູແລຫັ້ນນະ ມັນກະ ຖ້າບໍ່ ຄັນວ່າ ຄືຊິເວົ້າວ່າຄັນຊິປະເລີຍ ມັນກະ ເຮົາບໍ່ ຍັງບໍ່ທັນໄດ້ປະຮ້າງກັນບາດນີ້ເນາະ. ໂດຍ. ແຄ່ວ່າໄປຜົວໄປບຳບັດຊື່ໆ ຄັນວ່າຄືປະຮ້າງປະຢ່າກັນ ສີກໃບຮັບຕ້ານນັ້ນ ລາວຊິເປັນຫຍັງກໍແລ້ວແຕ່ນັ້ນນະ. ແຕ່ວ່າອັນນີ້ກໍຍັງ ສ່ຳຍັງຜົວຄືເກົ່າຢູ່ຫັ້ນນະ ມັນຍັງຂາດບໍ່ໄດ້. ຄືສ່ຽວເຮົາແມ່ນ້ອງເອິງນັ້ນ ຜົວປະແລ້ວຄິດຮອດກໍບໍ່ໄດ້ຄິດຮອດຫຼາຍເດ້ ແບບລາວປະແລ້ວເດ້ ນີ້ແບບລາວຍັງບໍ່ໄດ້ປະ ຄືແບບເວລາເປັນເຈັບເປັນໄຂ້ນີ້ວ່າ ແບບເຮົານີ້ລຳບາກ ໃຫ້ເຮົາໂອນເງິນແດ່. ເວລາບໍ່ມີເຂົ້າກິນ ມື້ນັ້ນເຮົາໄປຢ້ຽມຢາມ ກໍໃຫ້ທັງເງິນໃຫ້ທັງເຂົ້າ ແບ່ງກັນກິນ. ແມ່ນ້ອງເອິງບໍ່? ກໍສ່ຳນີ້ແຫຼະ ຮັກແພງຜົວ. ໃຈຜົວກໍບໍ່ຮັກແພງເລີຍເມຍ. ເຮົາທຸກແຮງ ເຮົາຈັກຊິຄິດແນວໃດ ໃຫ້ຜົວຮັກແພງເມຍກັບມາມື້ຊິກັບ ຄັນວ່າຮັກແພງດູແລ ລາວອອກມານີ້ກໍໄດ້ເນາະ. ໂດຍ. ຂໍໃຫ້ ແຕ່ວ່າໃຫ້ ບໍ່ໃຫ້ເຮັດຄືເກົ່າຫັ້ນນະ. ໂດຍ. ຄັນອອກມາກໍບໍ່ໄດ້ເຮັດຄືເກົ່າ ໄຄແນ່. ອອກມາກໍເປັນຄວາມດີ ກໍເຮັດວຽກເຮັດງານພ້ອມກັນ ໄຄແນ່. ມື້ເຮົາຍັງຄິດຫຼາຍຢູ່ ຄອບຄົວລູກເຕົ້າແບບຊີ້ເນາະ. ລູກກໍສີ່ແລ້ວ. ໄປຫາຊຸມື້ໃດພີ່ນ້ອງ ຫາແນວຢູ່ແນວກິນທາງນ້ອງອອນນີ້. ໄປຈົນຄ່ຳ ມື້ນັ້ນ ຈົນຄ່ຳ ໄປຂາຍມົດແດງ ເມືອຈົນ 7 ໂມງ. ຄັນໄປຂາຍແຕ່ເຊົ້ານີ້ ໄປແຕ່ 3 ໂມງແຈ້ງນັ້ນ ໄປຂາຍຢູ່ວຽດ ຢູ່ຕະຫຼາດຊາຍແດນນັ້ນ ຕະຫຼາດເຊົ້າຊາຍແດນ. ຄັນໄປແຕ່ 7 ໂມງນີ້ ເຂົ້າເມືອໝົດ ກໍເຂົ້າບໍ່ໄດ້ຊື້ ບໍ່ທັນເດ້ ໄປບໍ່ທັນ. ຄັນໄປແຕ່ 7 ໂມງນີ້ ຕ້ອງໄປແຕ່ 3 ໂມງ 4 ໂມງແຈ້ງໄປຂາຍ. ລູກກໍປະຄູ່ມື້. ໂດຍ ໂດຍ. ມື້ນີ້ເມືອແຕ່ຂາຍຜັກ ກະຊິໄປຫາຕໍ່ອີກ ໄຂ່ມົດແດງ ກໍໄດ້ຍິນຜົວໂທຫາ ກໍບໍ່ໄດ້ໄປເລີຍ ເຂົ້າກໍບໍ່ໄດ້ກິນ. ມື້ນີ້ກໍຢຸດກ່ອນມື້ນີ້ເນາະ. ໂດຍ. ຈຳເປັນແລ້ວພີ່ນ້ອງ ບໍ່ໃຫ້ກໍຊື້ຢາຊື້ຫຍັງກິນເນາະ ເຈັບໄຂ້ປ່ວຍ. ເນາະ ອ່ະ ມີແຕ່ວ່າລາວຂໍ 500,000 ເນາະ. ໂດຍ. ເອົາຈັ່ງຊີ້ກໍໄດ້ ດຽວບໍ່ຊຽງຊິຊ່ອຍ 100,000 ກີບເດີ ແລ້ວກະ ເຮົາຂໍນຳຜົວເຮົາ ເຮົາໃຫ້ 400,000 ບໍ່ໄດ້ 500,000 ຢືມເງິນເຂົາ ຜົວເວົ້າ. ເຮົາຄິດໃນໃຈ ຈັກຊິຢືມເງິນໃຜເດ້ ຢູ່ຜູ້ດຽວຍາກ ຢາກໃຫ້ລູກແດ່ ຢາກໃຊ້ໜີ້ເຂົາແດ່ ຜູ້ດຽວຫາບໍ່ໄຫວ. ຈັກຊິຊື້ຫຍັງ ມັນຫຼາຍຢ່າງຫຼາຍແນວເນາະ. ລູກເດັກນ້ອຍເຫັນເຂົາມາຂາຍນົມແມ່ ຢາກຂໍນຳແມ່ 5,000 ມື້ລະ 5,000. ໂດຍ ໂດຍ. ແບບໄປຄູ່ມື້ກໍຍ້ອນຢາກໃຫ້ລູກກິນຄືເຂົານີ້. ເຂົາຊື້ຂະໜົມກໍໃຫ້ລູກຊື້ຄືເຂົາອີກ. ລູກຂໍນຳແມ່ເດ້. ເອົາ ສະບາຍນີ້ເນາະ ດຽວບໍ່ຊຽງຊິຖາມ ດຽວບໍ່ຊຽງຊິສົມທົບຊ່ອຍເດີ 100,000 ກີບ ແລ້ວເຈົ້າອັນໄປຫາລາວກໍໄດ້ເດີ. ໂດຍ. ໄປຫາແລ້ວໃຫ້ທາງເອື້ອຍລາວໂອນໃຫ້ໄປເລີຍເດີ. ໂດຍ. ດຽວບໍ່ແລ້ວບໍ່ຊຽງຊິມາເອົາຄຳຕອບອີກເທື່ອໜຶ່ງເນາະ. ໂດຍ. ວ່າໂອນໄປໃຫ້ຜົວເຈົ້າບໍ່ ຫຼືວ່າຍັງຈັ່ງໃດເນາະ. ໂດຍ. ອັນນີ້ກໍບໍ່ຊຽງກໍຊິຊ່ອຍຕາມກຳລັງຫັ້ນແຫຼະພີ່ນ້ອງເອີຍ. ເຮົາໄປແລ້ວ ເມື່ອກີ້ນີ້ເຮົາໄປຖາມແລ້ວ ແລ້ວວ່າຍັງລູກລາວນອນເດ້. ລາວຍັງໃຫ້ລູກລາວນອນ. ອໍ ແບບວ່າ ລາວວ່າຈັກໜ້ອຍກ່ອນ ກ່ອມລູກນ້ອຍບໍ່? ໂດຍ. ລາວວ່າຈັກໜ້ອຍກ່ອນ ລາວວ່າ. ຖ້າ 4 ໂມງກ່ອນ ລາວ. ຕອນນີ້ກໍ 3 ໂມງເນາະ. ໂດຍ. ພໍດີແລ້ວ 3 ໂມງແລ້ວກໍໄປຫາລາວ ກໍໃຫ້ລາວໂອນໄປໃຫ້ ແລ້ວກໍ ໂດຍ ດຽວອ້າຍຊິມາຖາມອີກເທື່ອໜຶ່ງເດີ. ໂດຍ. ເອົາ ມີຢູ່ອັນນ່າ ນຳເງິນເຈົ້ານະ 300,000 ນະ ທາງນ້ອງສອນນະ 100,000 ເນາະ. ໂດຍ. ເອົາ ບໍ່ຊຽງຊ່ອຍອີກ 100,000 ເດີຫຼ້າເດີ. ໂດຍ. ຂອບໃຈ ຝາກໄປໃຫ້ລາວ ໃຫ້ມັນຮອດໃຫ້ເຖິງເດີ. ໂດຍ. ດຽວອ້າຍຊິມາຖາມຄຳຕອບອີກເທື່ອໜຶ່ງເນາະ. ປາລັກກະເນາະ. ຂອບໃຈອ້າຍຫຼາຍໆເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ໄປໃສມາໃສໃຫ້ອ້າຍລອດປອດໄພເດີ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ຄອບຄົວອ້າຍເທວະດາຮັກແພງຫຼາຍເດີ ສາທຸ ແລະ ທັງໝົດ FC ສູ່ຄູ່ສູ່ຄົນເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ເອົາ ອັນນັ້ນພີ່ນ້ອງເອີຍ ຕາມນັ້ນແຫຼະ ບາດນີ້ມີແຕ່ວ່າໄປຈັດແຈງເຖິງເດີ ບໍ່ຊຽງຊິມາຖາມອີກເທື່ອໜຶ່ງເດີ. ໂດຍ. ໂດຍ ອ່ະ ຊະເນາະ ດຽວໄປພຸ້ນເລີຍກໍໄດ້ ຍັງວ່າໄປເລື່ອງລູກນ້ອຍ ດຽວນັ້ນລະຊິມາຢ້ຽມຢາມໃໝ່ເດີ ດຽວຊິຖາມ. ໂດຍ ເນາະ ເອົາ ລາພີ່ລານ້ອງກ່ອນກໍໄດ້ເນາະ. ສະບາຍດີ. ໂດຍ ໂດຍ ດຽວມາຕໍ່ທາງນ້ອງຮັງກ່ອນ ບໍ່ ທາງປາລັກນ້ອຍກ່ອນພີ່ນ້ອງເອີຍ. ໂອ້ຍ ເອົາ ສູ້ໆເນາະ ຫັ້ນແຫຼະ ໄປຫາລາວພຸ້ນແຫຼະ. ໄປຊື້ຢາກິນພີ່ນ້ອງເອີຍ. ໂອ້ຍເນາະ ເອົາ ທາງນີ້ກ່ອນ ມອງນະທາງນີ້ພຸ້ນ ໃຫ້ເຂົາເຈົ້າເວົ້າຫຍັງກະເບິ່ງໄດ້ກິນນີ້ກະ ໄປແລ້ວລາວວ່າ ໄປຊຸມື້ທາງນ້ອງອອນພີ່ນ້ອງເອີຍ ຫາຢູ່ຫາກິນ ເອົາ ບໍ່ຊຽງຜ່ານຂ້າງທາງນະ ຫາແຍກໄຂ່ມົດແດງ ບໍ່ໄດ້ຢູ່ບໍ່ໄດ້ເຊົາ ວ່າແຫຼະ ຂາຍໄດ້ 10 ພັນ 5 ພັນ 20 ພັນນີ້ກະຊື້ມັນບັດເງິນ 10 20 ພັນ ບັດເຄື່ອງຂອງມັນບັດແພງ ເຄື່ອງຮູ້ກັນນັ້ນແຫຼະ ບໍ່ໄດ້ຫຍັງ. ໂອ້ຍເນາະ ເອົາ ກິນແລ້ວບໍ່ເຂົ້າຈ້າແລ້ວ? ກິນແລ້ວ. ຮະ? ມື້ນີ້ບໍ່ໄດ້ເອົາຂະໜົມມາຝາກ ມື້ນີ້ເອົາເປັນກັບເຂົ້າເດີ ຊິໄດ້ອີ່ມ ກິນເຂົ້າດີກວ່າເນາະ. ບາຍດີ ບາຍດີ ເອົາ ບາຍດີ ບາຍດີ ນີ້ ເອົາ ເຮັດນີ້ໄດ້ກ່ອນ ນີ້ຈັບຕົວນີ້ມັນຊິບາດມືນີ້ ນີ້ ເອົາໄວ້ກ່ອນ ໃຫ້ແມ່ເອົາໄວ້ເດີ. ເອົາ ປີ້ງໝູກັບປີ້ງປາທູ ກິນປາທູຫຼາຍໆ ຊິໄດ້ສະຫຼາດ. ບາຍດີ ບາຍດີ ບາຍດີ. ເອີຍເນາະ ເອົາລົດເຈົ້ານີ້ ບາຍດີ. ຫົວຮ້ອນເອົາກອກເລີຍບາດນີ້ເນາະ. ໝົດແລ້ວເນາະ. ກິນບໍ່ຈັກ ຈະວ່າຢາກເຂົ້າບໍ່ຈັກບໍ່? ລາວກິນແລ້ວບໍ່ເຂົ້າ? ກິນແລ້ວເຂົ້າ. ລາວກິນເຂົ້າ. ເອົາໄວ້ເທິງພຸ້ນກໍໄດ້ ເອົາໄວ້ສູງໆ ດຽວໝູໝາກາໄກ່ມານັ້ນ ຫ້ອຍໄວ້ກົກກ້ວຍຫັ້ນກໍໄດ້ເທິງ. ຢາກບໍ່ຈັກ? ຢາກ ອາຍຄັກບາດນີ້. ຢາກບໍ່? ຮະ? ເອົາ ບີມາໜ້ອຍໜຶ່ງ ບີມາໜ້ອຍໜຶ່ງ ເອົາ ຄຽດແລ້ວ ບີມາໜ້ອຍໜຶ່ງເດີ ກິນໜ້ອຍໜຶ່ງເດີ. ນີ້ໆໆ ເອົາປີ້ງໝູຫັ້ນກໍໄດ້ ເອົາປີ້ງໝູຫັ້ນກໍໄດ້ ບີໜ້ອຍໜຶ່ງ. ເອົາ ໃສ່ ໃສ່ ຫັນມາພີ້ ຫັນມາພີ້. ບໍ່ມີແຮງແລ້ວບັດນີ້ເນາະ. ແໝ່ ຂ້ຽວເດີ ຢ່າໄປອື່ນໄດ໋. ຈັກຫຍ້ຳຢູ່ເນາະ. ຕ່ອຍໆເນາະ. ໂອ້ຍ ພຸ້ນ ພຸ້ນໄດ້ມາລືນຳຂ້ອຍພີ້ໄດ໋ບາດນີ້. ຄືຂ້ອຍແລ້ວບາດນີ້ໄດ໋ ໄປຄັນແຂ້ວໄດ໋ນີ້ ຂ້ອຍບີບໄດ໋ນີ້. ກັນໄກບໍ່ຕັດບາດນີ້ເນາະ? ກັນໄກຈັ່ງຊີ້ບໍ່? ໂດຍ. ໜ້ານີ້ແຫຼະ. ໂອ້ ນີ້ບໍ່? ໂດຍ. ໄກນີ້ບໍ່ໃສ່? ເອົາໄວ້ ເກັບໄວ້ ບໍ່ໃຫ້ລູກເດັດ ເອົາໄວ້ສູງໆ. ເອົາ ຫຼາຍກະຢ່າມັນ ຂໍໃຫ້ມັນເບົາເນາະ ຫົວເນາະ. ດີແລ້ວ ຈະຕັດອອກ ມັນແປນແດ່ຈັກໜ້ອຍ. ແດດແຮງນີ້ ມັນຮ້ອງໄຫ້ຕະຫຼອດ. ໄປບາດນີ້ເດີ ລຸງໄປກ່ອນເດີ. ແລະ ມາຢ້ຽມມາຢາມ ມາເຫັນກໍປ່ຽນຊົງມາ ຊົງຜົມໃໝ່ອີກແລ້ວພີ່ນ້ອງເອີຍ. ມີແຕ່ແນວໃຫ້ລຸ້ນຕະຫຼອດເລີຍ. ເອົາ ບາຍບາຍກ່ອນ. ບາຍດີ ບາຍດີ ບາຍດີກ່ອນ ບາຍດີ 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 ບາຍດີກ່ອນ ບາຍດີ ບາຍດີ ບາຍດີແມ່ ບາຍດີ ອ້າຍ ບາຍດີ ບາຍດີ. ໂອ້ຍ ເອົາ ຕາມນັ້ນເດີ ດຽວຟັງເບິ່ງມື້ແລງນີ້ ບໍ່ຊຽງຊິມາຫຼິ້ນນຳ ມາເຈືອງນຳອີກເດີ. ໂດຍ ໃຫ້ລາວມາແຕ່ຖາງໄຮ່ຖາງຫຍັງກ່ອນ ບໍ່ໄດ້ຫຼິ້ນຕັ້ງແຕ່ມື້ໄຟເຂົ້າບໍ່ໄດ້ພີ່ນ້ອງເອີຍ. ດຽວມາຫາກິນເຂົ້າກ່ອນເດີ. ໂດຍ ໂດຍ ເອົາເນາະ ໄປກ່ອນ ໄປກິນເຂົ້າກ່ອນເດີ ໄປແລ້ວ. ບາຍດີເນາະ ບາຍດີ. ອ່ະ ເອົາລະພີ່ນ້ອງເນາະ ໂອ້ຍ ຊິຈັ່ງໃດພີ່ນ້ອງເນາະ ທາງນ້ອງອອນກະມີແຕ່ວ່າກະອັນນັ້ນພີ່ນ້ອງ ຊ່ອຍໆກັນໄປເນາະ ດຶງຍວດໆກັນໄປຫັ້ນແຫຼະພີ່ນ້ອງ ເປັນກຳລັງໃຈໃຫ້ທັງຜູ້ຢູ່ນີ້ ແລ້ວກໍທັງຜູ້ຢູ່ບຳບັດເນາະ. ເຮັດຈັ່ງໃດພີ່ນ້ອງເອີຍ ຄືເຮົາເວົ້ານະ ຊິປະກໍປະບໍ່ໄດ້ ອັນຊິປະຖິ້ມກໍປະບໍ່ໄດ້ ເພາະວ່າຍັງເປັນຜົວເມຍກັນຢູ່ ຍັງບໍ່ທັນໄດ້ຮ້າງທັນໄດ້ຂາດກັນ ມັນຕ້ອງເປັນຕ້ອງດູແລເບິ່ງແຍງກັນແຫຼະພີ່ນ້ອງເອີຍເນາະ. ເອົາ ເຮົາກໍຊ່ອຍເທົ່າທີ່ຊ່ອຍໄດ້ນະພີ່ນ້ອງເນາະ. ຊ່ວງນີ້ທາງບໍ່ຊຽງກໍ ໜັກໃນຄືກັນພີ່ນ້ອງເອີຍເນາະ. ໜັກເລີຍລະພີ່ນ້ອງເອີຍ ເພາະວ່າຍ້າຍມາເຂົ້າເຮືອນໃໝ່ ກະເຄື່ອງຂອງນີ້ເຮົາກະຊື້ເງິນເຮົາເອງຊື້ນະພີ່ນ້ອງເອີຍເນາະ. ຊື້ປັກປອກປັກໄຟ ຊື້ຫຍັງຕ່າງໆ ຂອງໃຊ້ ຊື້ເຂົ້າໃນເຮືອນນະ ມັນຫຼາຍຢ່າງ ແຕ່ວ່າເບິດຫຼາຍພີ່ນ້ອງເອີຍ. ກໍເລີຍເຈັບຄືກັນຊ່ວງນີ້ກະເນາະ. ຍິ່ງນ້ຳມັນກໍຍິ່ງແພງຊ້ຳຕອນນີ້ກະພີ່ນ້ອງເນາະ. ນ້ຳມັນກໍລິດລະ 34 ພັນ ເຮົາເຕີມ 4 ແສນນີ້ໄດ້ເປັນເກືອບ 20 ປາຍລິດ. ອັນນີ້ຍັງພີ່ນ້ອງເອີຍ 10 ລິດຍັງເກືອບບໍ່ລອດ. ໂອ້ຍ ພີ່ນ້ອງເອີຍເນາະ. ເອົາລະພີ່ນ້ອງເນາະ ຈັ່ງມາຢ້ຽມມາຢາມໃໝ່ເນາະ. ລາພີ່ລານ້ອງໄປກ່ອນ ບ່າວຊຽງຫາກິນເຂົ້າກ່ອນເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ພໍ້ກັນໃນຄລິບໜ້າເນາະພີ່ນ້ອງເນາະ.